ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ດຽວນີ້ເຮົາກໍຫວັງວ່າ FC ຫຼາຍໆຄົນກໍເບິ່ງ ດຽວນີ້ກໍເບິ່ງ World Cup Soccer ເນາະ ແຕ່ເຮົາເອງກໍເບິ່ງ ຕິດຕາມຕະຫຼອດ. ດຽວນີ້ ໂອ້ ດຸເດືອດຫຼາຍ. ເປັນນຳແມ່ອຸ່ນຄາແຕ່ເບິ່ງເຕະບານບໍ່ ບໍ່ໄດ້ເຮັດຄລິບນີ້. ອັນນັ້ນກໍມີສ່ວນເນາະພີ່ນ້ອງ ແຕ່ວ່າ World Cup ນີ້ 4 ປີມີເທື່ອໜຶ່ງ ເຮົາກະ ເກມດຽວນີ້ກຳລັງເກັ່ງດຸເດືອດ. ອ້າຍອຸ່ນມີທີມຢູ່ໃນໃຈບໍ່? ເຮົາຢູ່ທີມໃນໃຈເຮົາເດີ ເຮົາກະມີສອງທີມ ຝຣັ່ງກັບອາເຈນຕິນາ. ໂອ້ ທີມມັກຊ້ຳເນາະ. ແມ່ນໆໆ ແຕ່ທ່ານຜູ້ຊົມເດ້ ມັກທີມໃດກະຄອມເມັນເຂົ້າມາເນາະ. ແມ່ນໆເນາະ. ແຕ່ວ່າມື້ນີ້ເຮົາກະຊິມີເລື່ອງມາເລົ່າສູ່ພີ່ນ້ອງຟັງກ່ຽວກັບ deportees. ແມ່ນໆ ໝາຍຄວາມວ່າຊີວິດ deportee ຢູ່ໃນລາວວ່າຊັ້ນຊະ. ແມ່ນ ເນາະ ເພາະວ່າຫຼາຍໆຄົນທີ່ຖືກສົ່ງເມືອເມືອງລາວນີ້ ຊີວິດຂອງຫຼາຍຄົນກໍມີຫຼາຍແບບ ບໍ່ຕ່າງຫຍັງກັບເຮົາອ່ານປຶ້ມຫົວໜຶ່ງກໍມີຫຼາຍເລື່ອງ ແຕ່ລະເລື່ອງ ແຕ່ລະລາວຂອງແຕ່ລະຄົນກໍແຕກຕ່າງກັນເນາະ ເພາະວ່າຄືເຮົາເບິ່ງລະຄອນນີ້ແຫຼະເນາະ ມັນກໍມີສາກດີໃຈ ສາກທຸກເນາະ ສາກລຳບາກ ແລ້ວກໍມີສາກທີ່ມີຄວາມສຸກ. ແມ່ນ ແມ່ນເນາະ ແຕ່ວ່າມື້ນີ້ເຮົາຈະຕິດຕາມຫາຜູ້ໜຶ່ງ ລາວຊື່ຄຳຮູ້ ທຳມະວົງສາ ລາວຢູ່ດາລັສ ລັດເທັກຊັສ. ຄິດວ່າດຽວນີ້ລາວຢູ່ ຄືຊິໄປຮອດລາວ ຫຼືວ່າໄປຮອດໃສກະຊ່າງເນາະ ຖ້າເຫັນຜູ້ໃດຄຳຮູ້ ກະຕິດຕໍ່ມາທາງເຮົາເນາະ ເພາະວ່າໝູ່ຄູ່ ຫຼືວ່າຍາດຕິພີ່ນ້ອງເພິ່ນເປັນຫ່ວງ ຢາກຮູ້ຂ່າວວ່າເພິ່ນຢູ່ເຢັນເປັນສຸກບໍ່ ໄປຮອດໃສມາໃສລະ. ແມ່ນ ເພາະວ່າເພື່ອນຮ່ວມງານຂອງເພິ່ນເນາະ ທີ່ເຮັດວຽກນຳກັນຢູ່ໂຮງງານ ຫຼາຍໆຄົນກະເປັນຫ່ວງ ເພາະວ່າຢ້ານວ່າລາວໄປຕົກທຸກໄດ້ຍາກ ຫຼືວ່າໄປລຳບາກຢູ່ບ່ອນໃດ ກະໃຫ້ຕິດຕໍ່ມາ ເພາະວ່າໝູ່ຄູ່ທີ່ເຮັດວຽກນຳກັນມາຫຼາຍຟ້າຫຼາຍປີ ທີ່ຮັກແພງກັນ ຄືອ້າຍຄືນ້ອງ ຄືພີ່ນ້ອງເນາະ ເພາະວ່າຄົນລາວເຮົາເຮັດວຽກນຳກັນມາຫຼາຍປີ ກະຊິຮັກແພງແບ່ງປັນ ກິນເຂົ້ານຳກັນທຸກມື້ ເພາະວ່າເຮົາກະໄດ້ໄປພໍ້ເພື່ອນຮ່ວມງານຂອງເພິ່ນເນາະ ເພິ່ນບອກວ່າ ໂອ້ ຂ້ອຍເຫັນລາວ ເຫັນຮູບລາວອອກຊ່ອງຢູທູບຂອງພວກເຈົ້າ ບໍ່ນຶກບໍ່ຝັນເລີຍວ່າລາວຊິຖືກຕຳຫຼວດ ຖືກເຈົ້າໜ້າທີ່ໄອສ໌ຈັບໂຕໄປ ເພາະວ່າລາວເຄີຍບອກໝູ່ວ່າ ໂອ້ ມື້ອື່ນຂ້ອຍຊິໄປສະເໜີຕົວເນາະ ໝູ່ກະເລີຍບອກວ່າ ໂອ້ຍ ຄືຊິໄປໄວແທ້ ບໍ່ນຶກບໍ່ຝັນວ່າລາວໄປສະເໜີໂຕແລ້ວລາວຊິບໍ່ກັບມາເຮັດວຽກ ລາວກະບໍ່ມາເຮັດວຽກສອງສາມມື້ ຈົນວ່າໝູ່ໄດ້ມາເຫັນຄລິບທີ່ເຮົາອອກໄປວ່າ ໂອ້ ກະເລີຍເຂົ້າໃຈວ່າລາວຫັ້ນຖືກເຈົ້າໜ້າທີ່ໄອສ໌ຈັບຕົວໄປແລ້ວເນາະ ແຕ່ວ່າໝູ່ຄູ່ກະເປັນຫ່ວງ ເພາະວ່າລາວບໍ່ມີພີ່ມີນ້ອງຢູ່ທາງເມືອງລາວເລີຍ ແລ້ວກະລາວຢູ່ອາເມລິກາ ລາວກະບໍ່ມີຄອບຄົວ ໝາຍຄວາມວ່າບໍ່ມີລູກບໍ່ມີເມຍ ແຕ່ວ່າອາດຈະມີຍາດພີ່ນ້ອງຢູ່ອາເມລິກາເນາະ. ແມ່ນໆ. ບາງຄັ້ງຍາດພີ່ນ້ອງຢູ່ອາເມລິກາກະມີ ແຕ່ວ່າບໍ່ໄດ້ໃກ້ຊິດກະມີ ບາງຄົນກະໃກ້ຊິດ ບາງຄົນກະບໍ່ໃກ້ຊິດເນາະ ອັນນີ້ກະເປັນເລື່ອງສ່ວນຕົວຂອງເພິ່ນ ແຕ່ວ່າປັດຈຸບັນນີ້ໝູ່ຄູ່ຢູ່ທາງສະຫະລັດອາເມລິການີ້ ຫຼາຍຄົນນີ້ຕາມຫາ ຢາກຮູ້ຂ່າວ ຖ້າຫາກວ່າໄດ້ຖືກສົ່ງເມືອເມືອງລາວແລ້ວ ໄປຕົກທຸກໄດ້ຍາກຢູ່ບ່ອນໃດ ຖ້າຫາກວ່າຄົນຢູ່ເມືອງລາວເຫັນທີ່ເຮົາໂພສຄລິບອອກໄປເນາະ ກະຊ່ອຍບອກລາວແດ່ ເພາະວ່າເຮົາກະບໍ່ຮູ້ວ່າປັດຈຸບັນນີ້ລາວຢູ່ໃສ ລາວຍັງຢູ່ໃນສະຫະລັດອາເມລິກາບໍ ຫຼືວ່າລາວຖືກສົ່ງເມືອຍັງເມືອງລາວແລ້ວ ກະຕິດຕໍ່ເຂົ້າມາ ເພາະວ່າໝູ່ຄູ່ເພິ່ນຢາກຊ່ອຍ ເຂົາເຈົ້າມີນ້ຳໃຈຢາກຊ່ອຍ ຢາກແບ່ງປັນ ແມ່ນໆ ຄວາມທຸກຍາກ ຢາກແບ່ງປັນຫຼາຍໆສິ່ງຢ່າງ ຢາກແບ່ງປັນຄວາມໂສກເສົ້າ ຢາກແບ່ງປັນຄວາມທຸກຍາກ ກະຢາກ ໃຫ້ກຳລັງໃຈ ໃຫ້ກຳລັງໃຈ ກະຢາກ ເຂົາເຈົ້າກະມີທຶນໃຫ້ເນາະ ມີນ້ຳໃຈ ສິນນ້ຳໃຈໃຫ້ ເພື່ອທີ່ຈະໄປຕັ້ງຕົວ ໄປໃຊ້ຊີວິດຢູ່ເມືອງລາວ ເພື່ອທີ່ວ່າບໍ່ຢາກໃຫ້ລຳບາກເນາະ ເຂົາເຈົ້າກະມີຄວາມອີ່ຕົນສົງສານຫັ້ນແຫຼະເນາະ. ແມ່ນ ຊ່ອຍທີ່ຊ່ອຍໄດ້ເນາະ ອັນນີ້ເຮົາກະໄດ້ໄປເວົ້າກັບອັນ FC ຂອງເຮົາ. ແມ່ນໆ. ອັນນີ້ເພິ່ນກະ ເຮົາກະເລີຍ ໂອ້ ເຮົາກະໂອເຄ ເຮົາກະພະຍາຍາມຊ່ອຍກັນເນາະ. ແມ່ນ ມີຫຍັງກະຊ່ອຍກັນ. ແມ່ນ ແລ້ວນອກຈາກນີ້ເນາະ ຊີວິດຂອງຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວນັ້ນເນາະ ບາງຄົນຊີວິດກະອາດຈະເຫັນທີ່ເຮົາເຫັນເນາະ ບາງຄົນກະອາດຈະເຫັນຜ່ານຄລິບ ຜ່ານຢູທູບບໍ ຜ່ານເຟສບຸກບໍ ບາງຄົນກະຄິດວ່າຊີວິດ ເຂົາເຈົ້າຄືຢູ່ດີກິນດີເນາະ ມີຄວາມສຸກ. ແຕ່ວ່າອີກດ້ານໜຶ່ງເນາະ ມັນກໍມີອີກດ້ານໜຶ່ງທີ່ບາງຄົນທີ່ຖືກສົ່ງເມືອຍັງປະເທດລາວແລ້ວ ຕ້ອງໄດ້ໄປນອນຂ້າງຖະໜົນ ແລະ ອີກຢ່າງໜຶ່ງ ນອກຈາກນອນຂ້າງຖະໜົນ ອາດຈະໄປນອນຢູ່ຖຽງນາຂອງປະຊາຊົນທີ່ຢູ່ອ້ອມຂ້າງ ຫຼືວ່າອ້ອມແອ້ມແຖວນັ້ນເນາະ ໄປນອນເພື່ອປະທັງຊີວິດໄປຊົ່ວຄາວ. ບາງຄົນອາດຈະມີຄຳຖາມວ່າ ເປັນຫຍັງຄົນທີ່ຖືກສົ່ງເມືອຄືໄດ້ໄປນອນຢູ່ຖຽງນາ? ມັນແມ່ນແທ້ບໍ່? ອັນນີ້ແມ່ນແທ້ ເພາະວ່າເຮົາໄດ້ເວົ້າກັບຜູ້ຊາຍຄົນນີ້ມາຫຼາຍເດືອນແລ້ວ ບໍ່ແມ່ນແຕ່ວ່າເທື່ອດຽວ. ອັນນີ້ເຮົາເວົ້າແບັກດໍ ແບັກດໍກໍໝາຍຄວາມວ່າ ເບື້ອງຫຼັງ ເບື້ອງຫຼັງເນາະ. ແມ່ນ ລາວກໍມາເລົ່າຊີວິດ ບໍ່ແມ່ນລາວຊິປ່ອຍມາເທື່ອໜ້ອຍ ລາວປ່ອຍມາເທື່ອໜ້ອຍເທື່ອໜ້ອຍ ແຕ່ມື້ນີ້ລາວມາເວົ້າຍາວ ພີ່ນ້ອງ. ແມ່ນ ລາວທຸກ ເລົ່າຄວາມທຸກຂອງລາວຫັ້ນລະ. ລາວຢາກຖ່າຍທອດອີກດ້ານໜຶ່ງໃຫ້ທຸກຄົນໄດ້ເຫັນວ່າ ຄົນລາວເຮົາທີ່ຖືກສົ່ງເມືອຍັງເມືອງລາວ ການທີ່ໄດ້ໄປນອນຂ້າງຖະໜົນ ຫຼືວ່າໄປນອນຕາມວັດ ຫຼືວ່າໄປນອນຢູ່ຕາມຖຽງນາ ອັນນັ້ນມັນແມ່ນຄວາມຈິງ ມັນມີແທ້ເນາະ. ອັນນີ້ສຳລັບຜູ້ນີ້ ລາວຜ່ານຈາກພວກນີ້ ລາວເຄີຍ ລາວຖືກ ເພາະວ່າທຳອິດເນາະ ລາວໄປນະ ຖືກສະປອນເຊີໄປຮັບເອົາລາວ ໄປຮັບເອົາລາວ ລາວກໍບໍ່ໄດ້ຮູ້ ເຮົາກໍບໍ່ຮູ້ດອກວ່າຈັກເດືອນ ສະປອນເຊີກໍເລີຍບອກວ່າ ປານໃດຊິໄປຫາງານ. ລາວກໍເລີຍວ່າ ເອົ້າ ຊິໄປຫາງານເດ້ ຫາກໍມາ ນີ້ ທາງ ອັນນີ້ກໍລົດກໍບໍ່ມີ ບໍ່ມີຮູ້ທີ່ຮູ້ທາງໄປຊອກງານ ກໍບໍ່ພໍໃດກໍສະປອນເຊີຜູ້ຮັບປະກັນມາກໍໄລ່ລາວອອກຈາກບ້ານ. ລາວ ເຂົາເຈົ້າມີແຕ່ໃຫ້ອັນນາ ເຕັນ ອັນແຄມເປີ ພາສາລາວກໍວ່າຄືກັນບໍ່? ແມ່ນ ອັນນາ ເຕັນແຄມເປີອັນໜຶ່ງ ລາວກໍເລີຍໄດ້ໄປນອນຢູ່ທາງຖະໜົນ. ກໍບໍ່ຮູ້ວ່າຈັກເດືອນດອກ ລາວນະ ນອນຢູ່ທາງຖະໜົນ. ລາວກໍເຫັນຫຼາຍສິ່ງຫຼາຍຢ່າງເນາະ ທີ່ລາວເລົ່າໃຫ້ເຮົາຟັງ. ລາວກໍພະຍາຍາມຊອກການໄປເລື້ອຍໆ ແລ້ວລາວກໍຕິດຕໍ່ຊ່ອງຂອງເຮົາມາຕະຫຼອດ ລາວວ່າ. ແລ້ວກໍມີມື້ໜຶ່ງລາວກໍເລີຍເຫັນເຮົາໂພສເລື່ອງອອກສະໝັກງານ ມີຫຼາຍຄົນຮັບງານ ລາວກໍໄປສະໝັກ ລາວກໍໄດ້ງານ. ຫຼັງຈາກນັ້ນລາວກໍມີອັນ ໄປພໍ້ຜູ້ຍິງຄົນໜຶ່ງເນາະ. ແມ່ນ ແບບຊິງເກິລມອມ ກໍໝາຍວ່າແມ່ຮ້າງ ແມ່ຮ້າງ ລາວກໍໄປອັນນາ ຮັກແພງກັນຫັ້ນລະ ລາວກໍໄປຊ່ອຍອັນນາ ຜູ້ຍິງຄົນນີ້ກໍຢູ່ແຖວທາງນອກເມືອງໜ້ອຍໜຶ່ງ. ແມ່ນ ບ້ານລາວກໍ ເຮົາກໍມີພາບໃຫ້ເບິ່ງເນາະ ບ້ານລາວກໍແບບຮ້າງໆ ສັງກະສີກໍຮົ່ວເບິດ. ລາວກໍພະຍາຍາມແປງ ຊ່ອຍຜູ້ຍິງຜູ້ນີ້ ຫາເງິນມາກໍຊ່ອຍແປງ ພໍໄດ້ຢູ່ໄດ້ນອນໄດ້. ເພາະວ່າລາວເຂົ້າໃຈວ່າຊີວິດລາວເລີ່ມຈາກສູນ ແຕ່ວ່າລາວກໍມາພໍ້ຜູ້ຍິງຄົນໜຶ່ງທີ່ໃຈດີ ທີ່ແບບວ່າບໍ່ລັງກຽດທີ່ໄປທີ່ມາຂອງລາວ ແລ້ວຫຼັງຈາກນັ້ນເຂົາເຈົ້າກໍເລີຍມາເລີ່ມສູນນຳກັນວ່າຊັ້ນຊະເນາະ. ແມ່ນ ຜູ້ຍິງຄົນນີ້ຍອມຮັບເອົາລາວ ແລະ ລາວກໍຍອມຮັບກັບສະພາບ. ຜູ້ຍິງຄົນນີ້ລາວກໍບໍ່ໄດ້ລ່ຳລວຍ ແລະ ອີກຢ່າງໜຶ່ງ ດີພໍຕີ້ ຫຼືວ່າຄົນທີ່ຖືກສົ່ງໄປ ລາວກໍບໍ່ມີຫຍັງ ຕ່າງຄົນຕ່າງມາເລີ່ມສູນນຳກັນ. ເຂົາເຈົ້າກໍເລີຍຕັດສິນໃຈວ່າ ໂອເຄ ເຮົາມາເລີ່ມສ້າງ ເລີ່ມສູນນຳກັນເນາະ ໂດຍທີ່ວ່າໄປຢູ່ເຮືອນຮ້າງ ເຮືອນຕູບກໍວ່າແມ່ນເນາະ ເຮືອນຕູບໂດຍທີ່ບໍ່ມີຫຍັງ ແຕ່ວ່າເຮົາໃຫ້ພາບມັນເລົ່າເລື່ອງເນາະ ວ່າມັນເປັນແນວໃດ ເຮົາມີພາບໃຫ້ເບິ່ງ. He's tearing the roof down right now, Pop. ໂອເຄພີ່ນ້ອງ, ຫຼັງຈາກເຮົາເຫັນພາບແລ້ວເນາະ, ສະພາບ ເຮົາເຫັນແລ້ວເຮົາກໍອີ່ໂຕນ, ເວລາລາວເລົ່າແລ້ວລາວກໍ ເຮົາຮູ້ວ່າມັນຕຳໃຈ. ແມ່ນ, ລາວກໍຖາມຫຼາຍໆ ຮູ້ຫຼາຍໆຄົນເນາະ, ລາວວ່າສຳລັບດີພໍຕີ້ ລາວມີພີ່ມີນ້ອງ ມີໝູ່ມີຄູ່ຊ່ອຍຢູ່ທາງສະຫະລັດອາເມລິກາເນາະ, ແຕ່ສຳລັບລາວ ລາວກໍມີຢູ່ ມີພໍ່ ແຕ່ເອື້ອຍລາວກໍມີ ເຄີຍມີ, ແຕ່ວ່າລາວກໍເລີຍເລົ່າໃຫ້ຟັງວ່າ ມີມື້ໜຶ່ງເອື້ອຍລາວເກີດຖືກແອັກຊີເດັນ ເອື້ອຍລາວກໍເລີຍເສຍຊີວິດໄປ. ໂອ້ ລາວກໍຂາດຄວາມຊ່ວຍເຫຼືອຈາກເອື້ອຍລາວ. ບັດພໍ່ລາວເດ້ ບັດນີ້ ພໍ່ລາວກໍເຖົ້າແລ້ວ ເພິ່ນກໍອາຍຸ 70 ປີແລ້ວ ບໍ່ໄດ້ເຮັດລາຍການແລ້ວ. ເພິ່ນກໍຊິຊ່ອຍໄດ້ເລັກໆນ້ອຍໆເນາະ ເຂົາຈະໃຊ້ຊ່ອຍໄດ້ທຸກເດືອນກໍບໍ່ໄດ້. ບັດນີ້ລາວມີລູກມີເມຍບໍ່? ລາວເຄີຍເລົ່າໃຫ້ຟັງວ່າລາວມີລູກ ລູກກໍຫາລະຫວ່າງ 17 ປີ ກໍຊ່ອຍເຫຼືອຫຍັງບໍ່ໄດ້ເທື່ອ. ແມ່ນໆ. ລາວກໍຮູ້ວ່າ ເຂົ້າໃຈວ່າທາງສະຫະລັດອາເມລິກາກໍມີ ມີພາລະ ພາລະຄືກັນ ລາວກໍເລີຍແບບວ່າຍັງຕໍ່ສູ້ຄົນດຽວຢູ່ລາວ. ແມ່ນ ຖືວ່າລາວເປັນບຸກຄົນທີ່ວ່າລາວພະຍາຍາມສູ້ ລາວກໍບໍ່ທໍ້ຖອຍ ລາວກໍເຮັດວຽກຫຼາຍບ່ອນ ບໍ່ວ່າຈະເປັນຮ້ານອາຫານ ບໍ່ວ່າຈະເປັນ ລປພ ເນາະ. ບາງຄົນອາດຈະຖາມ ລປພ ແມ່ນຫຍັງ? ແມ່ນ security ເນາະ. ຄົນຍາມເນາະ. ແມ່ນໆ ເປັນຄົນຍາມ. ຝາກລົດບໍ ຝາກ ແມ່ນ ຄົນອອກຄົນເຂົ້າ. ແມ່ນ. ແລ້ວອີກຢ່າງໜຶ່ງ ຊີວິດລາວກະສູ້ບໍ່ຖອຍ. ບາງຄົນອາດຊິວ່າ ອ້າວ ເປັນ deportee ໄປຖືກສົ່ງເມືອເມືອງລາວ ກະເຫັນຫຼາຍຄົນສົ່ງເມືອ ເປັນຫຍັງຄືບໍ່ໄປຂໍຄວາມຊ່ວຍເຫຼືອ? ບາງທີຄົນທີ່ຖືກສົ່ງເມືອຄືກັນ ເຂົາເຈົ້າອາດຊິໃຫ້ຄວາມຊ່ວຍເຫຼືອ. ແມ່ນ. ລາວກໍບອກວ່າລາວກໍຂໍເນາະ ແຕ່ວ່າລາວກໍບໍ່ຢາກໄປເປັນພາລະໃຫ້ຫຼາຍໆຄົນ ສ້າງຄວາມລຳບາກໃຈໃຫ້ເຂົາເຈົ້າ ເພາະວ່າຕ່າງຄົນຕ່າງມາກໍລຳບາກໃຈພໍແຮງແລ້ວ. ແມ່ນ. ສູ່ຄົນກໍຕ່າງຄົນຕ່າງທຸກພໍແຮງແລ້ວ ລາວກໍເລີຍບໍ່ຢາກໄປລົບກວນເນາະ ເພາະວ່າເຂົາເຈົ້າຊ່ອຍໄດ້ກະເລັກໆນ້ອຍໆ ມັນເປັນການຊ່ອຍເຫຼືອທີ່ແບບວ່າບໍ່ຍືນຍາວ ໝາຍຄວາມວ່າເຮົາຕ້ອງໄດ້ຊ່ອຍເຫຼືອຕົວເອງ ຕ້ອງບືນດ້ວຍຕົວເອງ. ແມ່ນ. ເວົ້າຍ້ອນຫຼັງກັບຢູ່ໝ່ອງທີ່ພັກຢູ່ບ້ານນັ້ນ ບ້ານກັບຜູ້ຍິງທີ່ລາວຮູ້ເນາະ ບໍ່ມີ AC ບໍ່ມີແອເນາະ ອາດຈະມີແຕ່ພັດລົມ. ເວລາຮ້ອນຈັ່ງຊີ້ ຖາມເຮົາ ຖາມເພິ່ນວ່າ ເວລາຮ້ອນຈັ່ງຊີ້ ຈະໄປນອນໃສ? ນອນພື້ນ ນອນພື້ນດິນ ນອນພື້ນຊີເມັນ. ແມ່ນ. ອາດຈະເປັນພື້ນດິນ ພື້ນຊີເມັນ. ລາວວ່ານອນພື້ນ ລາວກໍວ່າຖືກຍຸງກັດບໍ່ເອີຍ ຖືກອັນເປັນ ຮີ້ນກັດ ໝັດກັດ ເພາະວ່າ ເປັນຕຸ່ມເປັນຫຍັງ. ແມ່ນ ເພາະວ່າຕາມສະພາບຂອງລາວ ແລະ ເລື່ອງອັນນ່າ ເລື່ອງຄວາມສະອາດນະ ແມ່ນມັນບໍ່ມີ ເພາະວ່າມັນເປັນບ້ານອອກໄປໂຊນຊົນນະບົດ ແລ້ວກໍເປັນເຮືອນໄມ້ເກົ່າໆ ພື້ນກໍເປັນພື້ນແບບວ່າ ຄ້າຍໆພື້ນເຮືອນລາວ ເຮົາເບິ່ງຕາມທີ່ເບິ່ງຈາກພາບເນາະ ເປັນພື້ນຄືຂີ້ດິນ. ແມ່ນ. ເຂົາເຈົ້າກໍເອົາໄມ້ມາປູ ແມ່ນ ພໍແຕ່ໄດ້ນອນ. ແລ້ວອີກຢ່າງໜຶ່ງ ຄົນຢູ່ເມືອງນອກບໍ່ລຶ້ງໃນການນອນແບບກາງມຸ້ງ ເພາະວ່າຢູ່ເມກາ ຄົນຢູ່ເມການອນບໍ່ໄດ້ກາງມຸ້ງເນາະ. ບັດນີ້ໄປເມືອງລາວອາດຈະແບບວ່າອາກາດມັນຮ້ອນ ກາງມຸ້ງມັນກໍແຮ່ງຮ້ອນ. ແມ່ນ. ອາດຈະແບບບໍ່ກາງມຸ້ງ ແລ້ວກໍເປີດພັດລົມ. ອັນນີ້ຕອນເຮົາເວົ້າກັບໂທລະສັບ ອັນ FaceTime ນຳລາວເນາະ ລາວກໍນ້ຳຕາຕົກ ແຕ່ວ່າເຮົາຮູ້ເລີຍ ສຳຜັດເລີຍ ໄດ້ເລີຍວ່າຕານີ້ລາວແດງ ລາວ ແມ່ນ ນ້ຳຕາໄຫຼ ລາວເລົ່າຄວາມທຸກຂອງລາວອອກມາໃຫ້ຟັງ ລາວກໍອາດຈະສະບາຍໃຈໜ້ອຍໜຶ່ງ ແຕ່ວ່າລາວກໍສູ້ໄປເລື້ອຍໆ ເຮົາກໍພະຍາຍາມໃຫ້ກຳລັງໃຈລາວເນາະ. ແມ່ນໆ. ລາວກໍວ່າລາວ ອັນນ່າ ໄວ້ເນື້ອເຊື່ອໃຈເຮົາ ແບບວ່າຊິໄປຫັນໜ້າໄປເວົ້ານຳຜູ້ໃດກໍບໍ່ໄດ້ຫັ້ນນະ ລາວຊິມາເລົ່າທຸກ ຄວາມທຸກຫຼາຍກໍບໍ່ໄດ້ ລາວເປັນຜູ້ຊາຍເນາະ ຄືວ່າລາວຜູ້ຊາຍ ເຮົາບໍ່ຢາກແບບໂຊແບບ ໂຊຄວາມອ່ອນແອ ໂຊຄວາມອ່ອນແອ. ແຕ່ສຳລັບຜູ້ນີ້ຫຼາຍເດືອນເລີຍທີ່ເວົ້ານຳລາວ ລາວກໍມື້ນີ້ລາວ ໂອ້ ຮູ້ສຶກວ່າໄດ້ລະບາຍ ຫຼາຍຊົ່ວໂມງ ຫຼາຍຊົ່ວໂມງ ເພາະວ່າເຮົາກໍບໍ່ໄດ້ເລົ່າໃຫ້ລາວເຕັມໃຈເລີຍ ເພາະວ່າເຮົາກໍມີທາງເຮັດແຫຼະເນາະ. ແມ່ນ ເຮົາໃຫ້ໂອກາດລາວໄດ້ລະບາຍຄວາມຮູ້ສຶກ ເພາະວ່າເຖິງແມ່ນວ່າເຮົາອາດຈະບໍ່ເປັນຜູ້ແນະນຳທີ່ດີເລີດ ແຕ່ວ່າໃຫ້ກຳລັງໃຈລາວ. ແມ່ນ ແຕ່ວ່າເຮົາກໍຂໍເປັນຜູ້ຟັງທີ່ດີເນາະ ຢ່າງໜ້ອຍເຮົາກໍຍັງໄດ້ແບ່ງປັນຄວາມທຸກໃຈຂອງຄົນຄົນໜຶ່ງທີ່ເຂົາເຈົ້າຢາກມາເລົ່າ ຢາກມາແບ່ງປັນຄວາມທຸກໃຫ້ເຮົາໄດ້ຟັງ. ຢ່າງໜ້ອຍເຮົາກໍຍັງມີຄົນໜຶ່ງທີ່ເຂົ້າໃຈລາວ ມີຄົນໜຶ່ງທີ່ຍອມຮັບຟັງລາວ. ເພາະວ່າຫຍັງ ພີ່ນ້ອງ ຄັນສົມມຸດວ່າມີຄົນໃດຄົນໜຶ່ງທີ່ເຂົາເຈົ້າມີຄວາມທຸກໃຈແທ້ໆ ຄັນບໍ່ທຸກແທ້ໆ ເຂົາເຈົ້າຄືຊິບໍ່ຢາກເລົ່າອີກດ້ານໜຶ່ງໃນຊີວິດຂອງເຂົາໃຫ້ຄົນອື່ນຟັງ. ແມ່ນໆ. ໃນເມື່ອເຂົາເຈົ້າໄວ້ໃຈເຮົາ ຢາກເລົ່າໃຫ້ເຮົາຟັງ ເຮົາຕ້ອງສະຫຼະເວລາຂອງເຮົາ ເພື່ອທີ່ຈະຟັງຄົນຄົນນັ້ນ. ເພື່ອຫຍັງ? ເພື່ອທີ່ມັນສາມາດແບ່ງເບົາຄວາມໂສກເສົ້າ ຫຼືວ່າຄວາມທຸກໃຈຂອງເຂົາເຈົ້າບໍ່ຫຼາຍກໍໜ້ອຍ. ເພາະວ່າເຮົາບໍ່ຢາກໃຫ້ຫຼາຍໆຄົນທີ່ມີຄວາມທຸກຢູ່ໃນໃຈ ມີຄວາມກົດດັນ ແລະ ເກີດຄວາມຄຶດສັ້ນ ເພາະວ່າຫຼາຍຄົນທີ່ໄປແລ້ວຄຶດສັ້ນເນາະ. ຄຶດສັ້ນເພາະວ່າ depress ຄຶດຫຼາຍ. ແມ່ນ ຄຶດຫຼາຍ. ຢ່າງໜ້ອຍລາວກໍມີເຮົາແບບລະບາຍອອກ. ແມ່ນ. ເຮົາກໍແນະນຳ ສູ້ໄປເລື້ອຍ ເຮົາມີມື ມີແຂ້ງ ມີຂາສອງ ສອງມືແຊງຂວາ ລາວກໍສູ້. ແຕ່ດຽວນີ້ລາວເຈັບບ່າເດ້ ຊິຍໍໜັກບໍ່ໄດ້. ແຕ່ກີ້ລາວບໍ່ເຈັບບ່າ ເພາະວ່າລາວໄປເຮັດວຽກ ລາວວ່າ ແມ່ນ ໄປຍໍເສົາ ລາວໃຊ້ແຮງລາວນີ້ແຫຼະ ແບບວ່າຍໍຂຶ້ນ ເລີຍຄວາມຮູ້ສຶກວ່າມັນສຽງປຸດໂລດ ລາວກໍ ໂອ້ຍ ແມ່ນ ແບບວ່າໃຊ້ບໍ່ຖືກວິທີ ໃຊ້ບໍ່ຖືກວິທີ ແບບວ່າເອັນອາດຈະແບບ ເອັນພິກ ເອັນພິກ ເອັນຂາດ. ແມ່ນ ດຽວນີ້ລາວຍໍແບບແບັກແພັກກໍບໍ່ຄ່ອຍໄດ້. ໂອ້ ໂຊ ລາວກໍເລີຍອອກຈາກວຽກຕົວນັ້ນ. ລາວກໍຊອກຫາວຽກເບົາກວ່າເກົ່າ ພະຍາຍາມ ດຽວນີ້ລາວກໍພະຍາຍາມຊອກຫາວຽກທີ່ລາວຊິເຮັດໄດ້. ແມ່ນໆເນາະ ເພາະວ່າລາວວຽກເຮົາໂພສອອກໄປແຕ່ລະເທື່ອນີ້ ລາວໄປລອງເບິດທຸກບ່ອນ. ແມ່ນ ລອງທຸກບ່ອນ. ແມ່ນ ລາວເຮັດບໍ່ໄດ້ ລາວກໍໄປເຮັດໝ່ອງໜຶ່ງ ທິດໜຶ່ງ ລາວກໍບອກວ່າຂໍລາ ລາວເຮັດບໍ່ໄດ້. ແມ່ນ ທິດໜຶ່ງລາວບໍ່ເອົາເງິນ ບອກວ່າລາວບໍ່ເອົາ. ໂອ້ ລາວມາລອງວຽກຊື່ໆ. ແມ່ນ ແຕ່ວ່າຫົວໜ້ານາຍຈ້າງຊິຈ່າຍໃຫ້ລາວ ລາວວ່າບໍ່ເອົາ. ໂອ້ ຖືວ່າລາວກໍເປັນຜູ້ໜຶ່ງທີ່ວ່າມີສະປິຣິດໃນການເຮັດວຽກເນາະ ເພາະວ່າລາວໄປລອງ ຄັນລອງແລ້ວບາງເທື່ອເຮົາເຮັດບໍ່ໄດ້ ເຮົາບໍ່ສາມາດເຮັດໄດ້ ຫຼືວ່າເຮົາໄປແລ້ວເຮົາບໍ່ມັກ ເຮົາກໍປ່ຽນເນາະ. ຖືວ່າລາວເປັນຄົນສູ້ຢ່າງໜ້ອຍເນາະ ຄົນຜູ້ນີ້ຢ່າງໜ້ອຍລາວກໍຍັງໄດ້ສູ້ ເປັນກຳມະກອນລາວກໍເປັນ ລປພ ກໍເປັນ ຮ້ານອາຫານກໍເປັນ ເຮັດວຽກຢູ່ຟາມກໍເຮັດ. ແມ່ນ ອີກຊ້ຳບໍ່ໜຳ ຕອນລາວຖືກອັນມາ ຖືກຂັງຢູ່ເມກາເນາະ ລາວມີເພື່ອນເຜົ່າມົ້ງ ເຜົ່າມ້ຽນ. ສຳລັບພວກນີ້ ເຂົາເຈົ້າບໍ່ຮູ້ເລີຍວ່າຢູ່ລາວເປັນແນວໃດ ເຂົາເຈົ້າມີແຕ່ຄວາມຢ້ານ. ຄວາມຢ້ານ ທັງເວົ້າທັງສັ່ນວ່າເຂົາເຈົ້າຊິເຮັດອັນແນວບໍ່ດີ. ແບບວ່າຄິດໄປກ່ອນ ຄິດໄປກ່ອນ. ລາວກໍໃຫ້ຄຳແນະນຳໝູ່ເຈົ້າພວກນີ້ໄວ້ວ່າ ພວກເຈົ້າບໍ່ເປັນຫຍັງ ມານຳຂ້ອຍນີ້ ຂ້ອຍຊິພາໄປທຸກສິ່ງທຸກຢ່າງ. ລາວກໍເປັນແບບໃຫ້ເຂົາເຈົ້າກຳລັງໃຈ ທັງໃຫ້ເພິ່ນແດ່ ທັງໃຫ້ໂຕແດ່. ແມ່ນ ອີກຢ່າງໜຶ່ງລາວຮູ້ວ່າລາວຢູ່ລາວນີ້ ປະເທດລາວ ລາວອາດຈະຮູ້ເລັກໆນ້ອຍໆເນາະ. ສຳລັບຄົນເຜົ່າມົ້ງເຜົ່າມ້ຽນ ເຂົາເຈົ້າບໍ່ຮູ້ແບບ ບໍ່ຮູ້ຫຍັງເລີຍ. ແມ່ນໆ ຖືວ່າ ລາວກໍພາມາແຕ່ລາວ ມາແຕ່ເມກາຮອດລາວ. ແມ່ນໆ ລາວໃຫ້ກຳລັງໃຈທັງໝູ່ ໃຫ້ທັງກຳລັງໃຈຕົວເອງ ແຕ່ວ່າເຮົາກໍເປັນອີກໜຶ່ງກຳລັງໃຈທີ່ວ່າຊ່ອຍແບ່ງເບົາ ຊ່ອຍແບ່ງເບົາຄວາມທຸກຂອງລາວ. ແລ້ວເຮົາເຫັນບ່ອນໃດທີ່ເຂົາເຈົ້າເປີດຮັບສະໝັກວຽກ ເຮົາກໍຕິດຕໍ່ ແມ່ນ ຫາລາວເນາະ. ລາວກໍຕິດຕໍ່ມາຫາເຮົາ. ແມ່ນ ວ່າ ແມ່ນໆ ວ່າລາວເຫັນ ໂອ້ ລາວເຫັນອ້າຍໂພສກ່ຽວກັບອັນຢູທູບ ຂໍແດ່ ຂໍອັນທີ່ຢູ່ມາຫຍັງ ເຮົາກໍສົ່ງໄປໃຫ້ລາວ ລາວກໍໄປໂລດ. ແມ່ນໆ ໄວ ວ່ອງໄວດີຜູ້ນີ້. ແມ່ນ ລາວເປັນຄົນສູ້ ແຕ່ວ່າບາງຄັ້ງການສູ້ຂອງລາວ ແຕ່ວ່າຍັງຂາດ ມີໂອກາດຢູ່ ແຕ່ວ່າໄປສູ້ ແຕ່ວ່າມັນຍັງບໍ່ ລາວຍັງຊອກຫາທາງບ່ອນໃດທີ່ມັນເໝາະສົມກັບລາວຍັງບໍ່ທັນໄດ້. ແມ່ນໆ ແຕ່ວ່າຫຼາຍໆຄົນເຫັນ ຄັນສົມມຸດວ່າອີ່ຕົນສົງສານ ຢາກມີນ້ຳໃຈຊ່ອຍເຫຼືອລາວ ກໍຕິດຕໍ່ມາຫາພວກເຮົາໄດ້ເນາະ. ເຮົາຊິເອົາເຟສບຸກຂອງລາວໃຫ້. ແມ່ນ ອັນນີ້ເຮົາຮູ້ສຶກເລີຍວ່າຜູ້ນີ້ deep inside ຂອງລາວຫັ້ນນະ ທຸກຫຼາຍ. ແມ່ນ ແຕ່ວ່າຄັນຖ້າເຮົາມີໂອກາດໄປລາວ ເຮົາຊິໄປໝ່ອງພັກຜູ້ນີ້ ເຮົາຊິໃຫ້ພີ່ນ້ອງເບິ່ງເລີຍວ່າລາວເວົ້າຈິງເວົ້າແທ້ບໍ່. ແມ່ນ ອັນນີ້ສຳລັບລາວ ລາວມີແຕ່ສົ່ງຮູບ ສົ່ງວິດີໂອມາໃຫ້ເຮົາເບິ່ງ ລາວກໍຢູ່ ລາວເປັນຄົນໄທເນາະ. ແມ່ນ ອັນນີ້ເຮົາກໍນຶກພາບອອກໄດ້ເລີຍ. ແມ່ນ ຢູ່ຖຽງນາລາວກໍເຄີຍໄປນອນ. ແມ່ນ ລາວເລົ່າໃຫ້ຟັງ ເພາະວ່າບໍ່ມີບ່ອນຢູ່ເນາະ ຈຳເປັນຕ້ອງໄດ້ໄປນອນຢູ່ຖຽງນາ ອອກຈາກຖຽງນາກໍນອນຢູ່ຂ້າງຖະໜົນ. ລາວກໍຖືວ່າເປັນຄົນໜຶ່ງທີ່ສູ້ຊີວິດ. ບາງຄົນອາດຈະຖາມ ໂອ້ ອອກມາເລົ່າຫຍັງ ເລົ່າແລ້ວໄດ້ຫຍັງ? ໝາຍຄວາມວ່າເຮົາອອກມາເລົ່າໃຫ້ທຸກໆຄົນໄດ້ເຫັນວ່າອີກມຸມໜຶ່ງຂອງຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວເນາະ ມັນບໍ່ໄດ້ສວຍຫຼູ ມັນບໍ່ໄດ້ງາມຄືເຮົາໄປ vacation ເພາະວ່າກໍຍັງມີຈຳນວນໜຶ່ງເນາະ ທີ່ໄດ້ນອນຂ້າງຖະໜົນມີແທ້ ແຕ່ວ່າອີກຈຳນວນໜຶ່ງທີ່ວ່າຊີວິດເຂົາເຈົ້າສະດວກສະບາຍ ອັນນັ້ນກໍມີແທ້. ແມ່ນ ເຫດຜົນທີ່ວ່າເປັນຫຍັງຈຶ່ງຕ້ອງໄດ້ໄປນອນຂ້າງຖະໜົນ ໜຶ່ງ ເຂົາເຈົ້າຂາດຄົນຊັບພອດເນາະ ບໍ່ມີຄອບຄົວ ບໍ່ມີຍາດພີ່ນ້ອງ ອາດຈະມີ ແຕ່ວ່າຍາດພີ່ນ້ອງທີ່ບໍ່ເຄີຍເຫັນກັນມາກ່ອນ ເຂົາເຈົ້າອາດຈະບໍ່ຍອມຮັບ ແລະ ເຂົາເຈົ້າກໍມີອະຄະຕິຕໍ່ຄົນທີ່ຖືກສົ່ງກັບຈາກອາເມລິກາເນາະ. ບາງຄົນເຂົາເຈົ້າຄິດວ່າ ໂອ້ ຖືກສົ່ງມາຈາກເມືອງນອກ ເປັນຄົນບໍ່ດີ. ອັນນັ້ນມັນກໍເປັນອະດີດຂອງເຂົາ. ແມ່ນ ອັນນີ້ບາງຄົນກໍຮັບໄດ້ ບາງຄົນກໍຮັບບໍ່ໄດ້ ແລ້ວແຕ່ຍາດພີ່ນ້ອງຂອງແຕ່ລະຄົນວ່າຈະເປັນແນວໃດເນາະ. ອັນທີສອງກໍຄື ພາສາ ການໃຊ້ພາສາ ເຂົາເຈົ້າອ່ານບໍ່ໄດ້ ຂຽນບໍ່ເປັນ ມັນອາດຈະມີຂໍ້ຫຍຸ້ງຍາກໃນການໄປຊອກວຽກເຮັດງານທຳເນາະ. ຕໍ່ໄປກໍຄືການຂາດທຶນຮອນ, ບາງຄົນອາດຈະຖືກຈັບສົ່ງໂດຍກະທັນຫັນ ໂດຍທີ່ບໍ່ໄດ້ຕັ້ງໂຕ, ອາດຈະບໍ່ມີເງິນຕິດໂຕໄປເລີຍຈັກດອນກໍມີ. ເວລາໄປຮອດປະເທດລາວແລ້ວ ບໍ່ມີທຶນຮອນ, ບໍ່ຮູ້ຈະໄປນອນຢູ່ໃສ. ເຖິງແມ່ນຈະມີສະປອນເຊີມາປະກັນໂຕອອກໄປ, ແຕ່ວ່າສະປອນເຊີບາງຄົນກໍດີ, ບາງຄົນກໍອາດບໍ່ດີ. ບາງຄົນສະປອນເຊີເອົາອອກໄປແລ້ວ ກໍໄປຂູດຮີດເນາະ, ຂູ່ເອົາເງິນ. ກໍຄືຍົກຕົວຢ່າງຄືກໍລະນີນີ້ ທີ່ລາວຫາກໍໄປ, ຄົນຫາກໍໄປ, ຍັງບໍ່ຮູ້ໃຕ້ຮູ້ເໜືອ, ຍັງປັບໃຫ້ເຂົ້າກັບສິ່ງແວດລ້ອມບໍ່ໄດ້, ຍັງບໍ່ຮູ້ວ່າອັນໃດເປັນອັນໃດ. ຈະໃຫ້ເຮົາໄປຊອກວຽກເຮັດງານທຳໂລດ ມັນກະລຳບາກສຳລັບເຂົາເຈົ້າ, ສ້າງຄວາມກົດດັນ, ອັນນັ້ນກະມີສ່ວນເນາະ. ເພາະສະນັ້ນແລ້ວ ເຂົາເຈົ້າກໍເລີຍຕ້ອງໄດ້ກາຍເປັນຄົນທີ່ວ່າບໍ່ມີບ້ານ, ບໍ່ມີບ່ອນນອນ, ຕ້ອງໄດ້ໄປຂໍນອນຢູ່ຕາມຖຽງນາຂອງຄົນອື່ນ, ຕ້ອງໄປຂໍນອນຢູ່ວັດ. ແມ່ນ. ນອກຈາກນັ້ນບໍ່ມີ, ນອກຈາກຖຽງນາ, ວັດ, ເຫຼືອແຕ່ຂ້າງຖະໜົນກໍພໍປະທັງຊີວິດໄປ. ລາວກະເປັນຄົນສູ້ເນາະ, ບາງຄົນສູ້ກໍພໍໄດ້ໄປເຮັດການໄດ້ເງິນເລັກໆນ້ອຍໆ ເພື່ອທີ່ຈະມີເຂົ້າກິນໄປຕາມແຕ່ລະມື້ ສືບມື້ໄປເນາະ. ຖືວ່າຊີວິດໜ້າສົງສານຫຼາຍ. ແຕ່ວ່າອີກບາງຄົນ ອີກມຸມໜຶ່ງ ເປັນຫຍັງໄປແລ້ວຊີວິດເຂົາເຈົ້າຄືສະບາຍແທ້? ສະບາຍຍ້ອນວ່າ ໜຶ່ງ ເຂົາເຈົ້າມີທຶນຮອນ, ທຶນຮອນທີ່ເຂົາເຈົ້າຕຽມພ້ອມແລ້ວ, ເຂົາເຈົ້າຫາໄວ້ແລ້ວ, ເຂົາເຈົ້າມີຄອບຄົວຊັບພອດ, ມີຄອບຄົວຢູ່ທາງອາເມລິກາສົ່ງເງິນໃຫ້ກິນ, ມີຄອບຄົວຢູ່ທາງເມືອງລາວທີ່ເຂົາເຈົ້າອຸດົມສົມບູນ, ບໍ່ວ່າຈະເປັນເລື່ອງຖານະ, ທຶນຮອນ, ທີ່ພັກພາອາໄສເນາະ, ໂດຍທີ່ເຂົາເຈົ້າບໍ່ລັງກຽດຄົນຈຳພວກນີ້, ເຂົາເຈົ້າຮັບໄດ້. ອັນນັ້ນແມ່ນ ຖືວ່າແມ່ນຂໍ້ດີ. ອັນນີ້ກໍຄືຄວາມແຕກຕ່າງລະຫວ່າງຄົນທີ່ໄປແລ້ວເປັນຫຍັງຄືເປັນແນວນີ້. ແລ້ວກໍມີອີກດ້ານໜຶ່ງ ຄົນອາດຈະຖາມວ່າ ອ້າວ ໄປຮອດແລ້ວເປັນຫຍັງຄືບໍ່ມີຄົນຊ່ວຍເຫຼືອ? ຄືເຫັນຫຼາຍໆຄົນເຂົາເຈົ້າໂພສວ່າ ສະມາຄົມນັ້ນສະມາຄົມນີ້ຊ່ວຍເຫຼືອ, ອົງການນັ້ນອົງການນີ້, ອົງການນັ້ນອົງການນີ້ຊ່ວຍເຫຼືອ. ອັນນັ້ນແມ່ນເຂົາເຈົ້າຊ່ອຍ ມັນກໍມີຫຼາຍຄົນເນາະ, ອາດຈະຊ່ອຍໄດ້ບໍ່ທົ່ວເຖິງກໍມີ. ແມ່ນ. ເພາະສະນັ້ນເຮົາກໍຕ້ອງຢືນດ້ວຍຂາຂອງຕົວເອງເນາະ. ອັນນີ້ເຮົາກໍມາເວົ້າໃຫ້ທຸກຄົນຟັງວ່າ ຄວາມແຕກຕ່າງລະຫວ່າງໄປແລ້ວ ຄົນນີ້ທຸກຍາກເນາະ, ບາງຄົນໄປແລ້ວກໍມີຄວາມສຸກ. ບາດນີ້ບາງຄົນອາດວ່າ ໂອ້ຍ ບໍ່ຢາກຝາກເງິນໃຫ້ເຂົາ ເພາະວ່າເຫັນຫຼາຍໆຄົນໄປແລ້ວມີຄວາມສຸກ, ເງິນທີ່ໂດເນດໄປ ບາງຄົນກໍເອົາໄປຊື້ເຫຼົ້າຊື້ເບຍກິນ. ຫຼາຍໆຄົນເຫັນ ອັນນີ້ແມ່ນເຮົາໄດ້ຍິນກັບຫູ ເພາະວ່າຄົນທີ່ເຂົາເຈົ້າໂດເນດເງິນໄປ ເຂົາເຈົ້າວ່າ ເຂົາເຈົ້າເຄີຍຊ່ອຍເຫຼືອທີ່ຝາກເງິນໄປໃຫ້ຄົນດີພໍຕີ້ເນາະ, ໂອ້ ຝາກເງິນໄປໃຫ້ລະ ເຫັນເຂົາເຈົ້າໃຊ້ຊີວິດ ຄວນທີ່ຈະເອົາເງິນກ້ອນນັ້ນເພື່ອທີ່ຈະໄປຕັ້ງໂຕໃຫ້ໄດ້ຢືນດ້ວຍຂາຕົວເອງ ໃຫ້ໄດ້ຊ່ອຍຕົວເອງໄດ້ ພໍພຽງແຕ່ວ່າຈະໃຫ້ຕົວເອງໄດ້ໄປຊອກວຽກເຮັດງານທຳ. ບັດນີ້ຄົນທີ່ເຂົາເຈົ້າໄປເຫັນແນວນັ້ນ ເຂົາເຈົ້າຢຸດໃຫ້ການຊ່ວຍເຫຼືອ ເພາະວ່າອັນນັ້ນມັນເປັນອີກມຸມໜຶ່ງທີ່ເຂົາເຈົ້າເຫັນ. ແມ່ນ. ແຕ່ວ່າອີກມຸມໜຶ່ງ ຄົນທີ່ເຂົາເຈົ້າກຳລັງລໍຄອຍການຊ່ວຍເຫຼືອແທ້ໆເນາະ, ຄົນທີ່ເຂົາເຈົ້າທຸກແທ້ໆ ເຂົາເຈົ້າກໍຢາກໄດ້ຮັບການຊ່ວຍເຫຼືອ, ແຕ່ເຂົາເຈົ້າເຫັນພາບຄົນທີ່ເຂົາເຈົ້າຢາກຊ່ອຍຫັ້ນ ເຂົາເຈົ້າໄປເຫັນພາບທີ່ວ່າດີພໍຕີ້ໄປແລ້ວມີຄວາມສຸກ, ມີເງິນໄດ້ໄປກິນຂອງແຊບໆ ໄດ້ຢູ່ດີກິນດີຈັ່ງຊີ້. ອັນນັ້ນເຂົາເຈົ້າມີຄອບຄົວຊ່ອຍເຂົາເຈົ້າເນາະ. ແມ່ນ ແມ່ນ ແມ່ນ. ອັນນັ້ນເຮົາເວົ້າເຖິງເຂົາເຈົ້າມີຄອບຄົວຊັບພອດເຂົາເຈົ້າ. ແມ່ນ. ບັດນີ້ມາເບິ່ງອີກເບື້ອງໜຶ່ງ ຄົນທີ່ບໍ່ມີຄອບຄົວຊັບພອດ ມັນກໍເລີຍໄດ້ທຸກແບບນີ້ເລີຍ. ແມ່ນ. ບັດນີ້ຄົນທີ່ໂດເນດເງິນໄປ ເຂົາເຈົ້າໄປເຫັນແຕ່ມຸມດຽວ, ເຫັນແຕ່ມຸມຄົນມີຄວາມສຸກ, ເຂົາເຈົ້າບໍ່ເຫັນຄົນມີຄວາມທຸກ, ເຂົາເຈົ້າກໍເລີຍຢຸດການຊ່ວຍເຫຼືອ. ເພາະວ່າຄົນທີ່ເຂົາເຈົ້າ ຄືສົມມຸດວ່າເຮົາຢາກຊ່ອຍຜູ້ນີ້ເນາະ, ເຮົາຊ່ອຍໄປແລ້ວເຮົາເຫັນ ໂອ້ ເຂົາເຈົ້າຄືມີຄວາມສຸກແທ້. ບັດນີ້ມັນເຫັນຫຼາຍໆຄົນທີ່ໄປແລ້ວມີຄວາມສຸກ, ຄົນຢາກຊ່ອຍເຂົາເຈົ້າກໍບໍ່ຢາກຊ່ອຍ. ບັດນີ້ຄົນທີ່ຕ້ອງການຄວາມຊ່ວຍເຫຼືອແທ້ໆ ພັດເງິນໄປບໍ່ຮອດ. ແມ່ນນະ. ກໍແມ່ນເນາະ. ອັນນີ້ກໍແລ້ວແຕ່ທ່ານເບິ່ງພິຈາລະນາເອົາເນາະ. ແມ່ນ. ບັດນີ້ເຮົາກໍມາເລົ່າສູ່ຟັງ. ແມ່ນ. ແຕ່ວ່າຖ້າຫາກວ່າຄົນໃດທີ່ມີນ້ຳໃຈຢາກຊ່ອຍຄົນດີພໍຕີ້ທີ່ຕົກທຸກໄດ້ຍາກແທ້ໆ ເຮົາຕ້ອງຊ່ອຍເຫຼືອໄປຫາບຸກຄົນນັ້ນໂດຍຕົງ ໂດຍທີ່ເຮົາບໍ່ຕ້ອງຜ່ານ. ແມ່ນ. ບໍ່ຕ້ອງຜ່ານໃຜ. ຢາກຊ່ອຍເຮົາກໍຊ່ອຍຜູ້ນັ້ນໂລດວ່າ ໂອ້ ຂ້ອຍຢາກຊ່ອຍຜູ້ນີ້ ເຮົາກໍຕິດຕໍ່ເຂົາເຈົ້າໂດຍກົງໂລດ ໂດຍທີ່ເຮົາບໍ່ຕ້ອງມີຄຳຖາມໃນຫົວເຮົາເອງວ່າ ໂອ້ ຂ້ອຍ ຄືຍົກຕົວຢ່າງ ຝາກເງິນໃຫ້ອຸ່ນເນາະ, ຊ່ອຍເອົາເງິນມາ ເອົາເງິນມາ ແບບວ່າສົ່ງເງິນໃຫ້ຮຸ່ນເພື່ອໄປຝາກຕໍ່ ຈັກຝາກຫຼືບໍ່ຝາກ ເຮົາບໍ່ຮູ້ນະ. ອັນນີ້ຖ້າຜູ້ໃດຢາກຊ່ອຍເນາະ ເຮົາກໍຊິເອົາຕິດຕໍ່ມາທາງເຮົາ ແລ້ວກໍຊິເອົາເຟສບຸກຂອງລາວ ແລ້ວທ່ານຕິດຕໍ່ຫາລາວເອງໂລດ. ແມ່ນໆ ເພາະວ່າມັນມີດຣາມາກັນເກີດຂຶ້ນ ແມ່ນ ກ່ຽວກັບເລື່ອງການຊ່ອຍບໍລິຈາກ ກ່ຽວກັບເງິນບໍລິຈາກ ຄືເຮົາໄດ້ຍິນຫຼາຍໆຄົນທີ່ເຮັດເລື່ອງກ່ຽວກັບເງິນບໍລິຈາກເນາະ ເພາະວ່າຄົນທີ່ເຂົາເຈົ້າບໍລິຈາກໄປແລ້ວ ເຂົາເຈົ້າກໍມີຄຳຖາມວ່າ ເງິນທີ່ຂ້ອຍຊ່ອຍໄປແລ້ວ ເງິນກ້ອນນັ້ນມັນໄປໃສ ຊ່ອຍແທ້ບໍ່ ຢາກຮູ້ສະເຕດເມັນ ຢາກຮູ້ຫັ້ນຮູ້ນີ້ ຄືເຮົາໄດ້ຍິນຫຼາຍໆຄົນທີ່ເຮັດຜ່ານມາ ອັນນີ້ແມ່ນເຮົາບໍ່ເຮັດເນາະ ເພາະວ່າເຮົາມີແຕ່ມາປະກາດຊ່ອຍ ແຕ່ວ່າຫຼາຍໆຄົນຢາກຊ່ອຍແທ້ໆແມ່ນ ຫຼືວ່າຕິດຕໍ່ມາຫາເຮົາວ່າ ໂອ້ ຂ້ອຍຢາກຊ່ອຍຄົນຜູ້ນີ້ຜູ້ນີ້ ບອກຊື່ມາ ຂ້ອຍຢາກຊ່ອຍຜູ້ນີ້ເດີ ແລ້ວເຮົາຈະໃຫ້ເປັນທາງຜ່ານ ເປັນສະພານ ເປັນທາງຜ່ານເພື່ອຈະໃຫ້ພວກເຈົ້າຕິດຕໍ່ກັນເອົາເອງ ແມ່ນ ໂດຍທີ່ເຮົາຈະບໍ່ເປັນຜູ້ຮັບເງິນແລ້ວເອົາໄປໃຫ້ ເພາະວ່າເຮົາຫຼີກລ່ຽງເນາະ ເຮົາຫຼີກລ່ຽງ ຫຼີກລ່ຽງຢູ່ບ່ອນໃດ? ຫຼີກລ່ຽງຄວາມບໍລິສຸດໃຈ ຈັກໜ່ອຍຄົນທີ່ວ່າ ໂອ້ ເຮົາອົມເງິນເນາະ. ອີກຢ່າງໜຶ່ງກໍຫຼີກລ່ຽງພວກແທັກ IRS. ແມ່ນ ອັນນີ້ ແມ່ນ ອັນນີ້ໜ້າເປັນຫ່ວງຄືກັນ. ແມ່ນ ເພາະວ່າດຽວເຮົາບໍ່ຢາກມີຄຳຖາມກັບລັດຖະບານເນາະ ແມ່ນ ເພາະວ່າເງິນເຂົ້າມາໂດຍທີ່ມັນບໍ່ເປັນອິນຄຳທີ່ເຮົາມາຈາກການເຮັດວຽກ ມັນເປັນເງິນມາທາງອື່ນ ເຂົາເຈົ້າອາດຈະກວດສອບໄດ້ວ່າ ໂອ້ ເງິນເຂົ້າມາຫາພວກເຈົ້າແມ່ນເງິນຫຍັງ. ແມ່ນໆ ເນາະ. ອັນນີ້ກໍແມ່ນເຮົາມາເລົ່າໃຫ້ທຸກຄົນຟັງວ່າ ກ່ຽວກັບເລື່ອງເງິນນີ້ ມັນເປັນເລື່ອງທີ່ວ່າເຮົາຕ້ອງໄດ້ຈະແຈະແຈງໃຫ້ທຸກຄົນໃຫ້ມັນລະອຽດ. ແມ່ນ ຄືທີ່ຜ່ານມາກໍມີຫຼາຍໆຄົນທີ່ຝາກເງິນມາໃຫ້ພວກເຮົາວ່າ ເຂົາເຈົ້າກໍລະບຸໂລດວ່າ ຂ້ອຍຢາກຊ່ອຍຜູ້ນີ້ຜູ້ນີ້ ເຈົ້າຝາກເງິນໃຫ້ໄດ້ບໍ່? ເຮົາກໍໄປຝາກ ແລ້ວເຮົາກໍໂຊບິນໃຫ້ໂລດວ່າ ໂອເຄ ອັນນີ້ຂ້ອຍໄປຝາກໃຫ້ຜູ້ນີ້ແລ້ວເດີ. ເຮົາເອົາບິນມາແຈ້ງໃຫ້ທຸກຄົນຮູ້ ແຕ່ວ່າອັນນັ້ນມັນກໍເປັນການຊ່ວຍເຫຼືອເບື້ອງຕົ້ນເນາະ. ແມ່ນ ແຕ່ວ່າຄັນສົມມຸດວ່າດີແທ້ແມ່ນເຮົາກໍຢາກໃຫ້ຕິດຕໍ່ຫາຜູ້ທີ່ເຮົາຢາກຊ່ອຍໂດຍຕົງໂລດ ເພາະວ່າອັນນັ້ນແມ່ນເງິນເຮົາມັນໄປຮອດໂດຍທີ່ຜູ້ທີ່ເຂົາເຈົ້າໂດເນດເງິນ ເຂົາເຈົ້າກໍບໍ່ຕ້ອງມີຄຳຖາມຢູ່ໃນຫົວເນາະ. ແມ່ນແລ້ວ. ເພາະວ່າເຮົາເຫັນຫຼາຍໆຂ່າວທີ່ອອກໄປ ຫຼາຍຄົນອາດຈະເບິ່ງເຟສບຸກ ຄືປັດຈຸບັນນີ້ເນາະ ຢູ່ທີ່ມັນກໍເປັນຂ່າວດັງ ທີ່ເຂົາເຈົ້າກ່ຽວກັບເລື່ອງການບໍລິຈາກເງິນຊ່ອຍເຫຼືອອົງການນັ້ນອົງການນີ້ ເຂົາເຈົ້າກໍຢາກໃຫ້ອອກມາແຈະແຈງວ່າ ເງິນມັນຫາຍໄປໃສ ສະເຕດເມັນມີຫຍັງແດ່ ຕ້ອງເອົາອອກມາແຈ້ງ. ບັດນີ້ຜູ້ຮັບບໍລິຈາກ ເຈົ້າແຈ້ງບໍ່ໄດ້ ໝູ່ກໍວ່າເຈົ້າອົມ ບັດນີ້ ແມ່ນ ເນາະ. ອັນນີ້ເພື່ອຄວາມບໍລິສຸດໃຈຂອງຫຼາຍໆຄົນ ຂອງຜູ້ທີ່ເຂົາເຈົ້າໂດເນດເງິນເຂົ້າໄປ ເຂົາເຈົ້າກໍຢາກຮູ້ວ່າເງິນທີ່ເຂົາເຈົ້າໂດເນດນັ້ນ ມັນໄປຮອດໃສ ໄປເຖິງຜູ້ຮັບແທ້ຫຼືບໍ່. ແມ່ນ ຖ້າຫາກວ່າຜູ້ໃດຕ້ອງການຢາກຊ່ອຍເຫຼືອຄົນລາວ ຄົນດີພໍຕີ້ທີ່ຕົກທຸກໄດ້ຍາກແທ້ໆ ໂດຍທີ່ຄົນທີ່ນອນຂ້າງຖະໜົນແທ້ໆ ຖ້າຫາກວ່າຢາກຊ່ອຍກໍຕິດຕໍ່ມາເນາະ ເຮົາກໍຈະບອກເຟສບຸກ ບອກນຳເບີອາເຄົາວ່າຂອງຄົນຄົນນັ້ນເປັນແນວໃດເນາະ ພີ່ນ້ອງເນາະ. ໂອເຄເນາະ ສຳລັບຄລິບນີ້ເຮົາຊິເອົາໄວ້ພຽງເທົ່ານີ້ ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.